ພະນັກງານລັດຖະກອນທົ່ວເມືອງບຸນໃຕ້ ແຂວງຜົ້ງສາລີ ເຊື່ອມຊຶມເນື້ອໃນຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ແລະ ສະພາປະຊາຊົນແຂວງຊຸດທີ 1 ປະຈຳເຂດເລືອກຕັ້ງທີ 7 ຕອນເຊົ້າຂອງວັນທີ 3 ກັນຍາ 2019 ນີ້, ພະນັກງານລັດຖະກອນທົ່ວເມືອງບຸນໃຕ້ ແຂວງຜົ້ງສາລີ ເຊື່ອມຊຶມເນື້ອໃນຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ແລະ ສະພາປະຊາຊົນແຂວງຊຸດທີ 1 ປະຈຳເຂດເລືອກຕັ້ງທີ 7 ຂຶ້ນ ນະທີ່ສະໂມສອນຂອງເມືອງ. ເປັນກຽດເຂົ້າຮ່ວມຂອງທ່ານ ຈັນເປົາ ສຸລະວົງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2 ສະພາປະຊາຊົນແຂວງຜົ້ງສາລີ, ມີທ່ານ ນາງ ລຸນຄຳ ວົງໃຈ ສະມາຊິກສະພາປະຊາຊົນແຂວງຜົ້ງສາລີ. ເຂົ້າຮ່ວມຮັບຟັງມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ອົງການຈັດຕັ້ງມະຫາຊົນ, ອຳນວຍການລັດວິສາຫະກິດ ແລະ ພະນັກງານລັດຖະກອນໃນທົ່ວເມືອງເຂົ້າຮ່ວມ. ເນື້ອໃນຜົນສຳເລັດທີ່ໄດ້ນຳມາເຜີຍແຜ່ໃນຄັ້ງນີ້ ມີມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງເອົາບາງມາດຕະການເພີ່ມເຕີມ ເພື່ອສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ການດັດແກ້ແຜນງົບປະມານແຫ່ງລັດ 6 ເດືອນຕົ້ນປີ, 6 ເດືອນທ້າຍປີ 2019, ມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຊີ້ແຈງຕໍ່ຄຳຊັກຖາມຂອງສະພາແຫ່ງຊາດ ກ່ຽວກັບການຄຸ້ມຄອງການອອກໃບຕາດິນ, ການອອກໃບຕາດິນຊ້ຳຊ້ອນໃນໄລຍະຜ່ານມາ ແລະ ມາດຕະການແກ້ໄຂໃນຕໍ່ໜ້າ. ມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຊີ້ແຈງຕໍ່ຄຳຊັກຖາມຂອງສະພາແຫ່ງຊາດກ່ຽວກັບການຟື້ນຟູປ່າ ແລະ ການປູກໄມ້ຕາມມະຕິຂອງສະພາແຫ່ງຊາດ. ມະຕິຂອງກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານຂອງອົງການໄອຍະການປະຊາຊົນສູງສຸດ ກ່ຽວກັບການຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນ. ມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການພັດທະນາຊັບພະຍາກອນມະນຸດຕາມຂະແໜງການບຸລິມະສິດໃນສາຂາວິຊາກະສິກຳ, ຄູ ແລະ ພະຍາບານ. ມະຕິຂອງກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງເອົາທ່ານ ຄຳພາ ແສງດາລາ ເປັນປະທານສານປະຊາຊົນສູງສຸດ ຕາມການສະເໜີຂອງປະທານປະເທດ. ມະຕິຂອງກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງເອົາການແຕ່ງຕັ້ງທ່ານ ວິດົງ ໄຊຍະສອນ ເປັນລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. ມະຕິກອງປະຊຸມຂອງສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການເຄື່ອນໄຫວວຽກງານ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2019 ຂອງຄະນະປະຈຳສະພາແຫ່ງຊາດ. ມະຕິຂອງກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງເອົາບັນດາກົດໝາຍຈຳນວນ 10 ສະບັບ, ໃນນີ້ກົດໝາຍສ້າງໃໝ່ຫ້າສະບັບ, ກົດໝາຍປັບປຸງໃໝ່ຫ້າສະບັບ. ມະຕິກອງປະຊຸມສະພາປະຊາຊົນແຂວງວ່າດ້ວຍການຮັບຮອງເອົາບົດລາຍງານຂອງອົງການປົກຄອງແຂວງ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2019. ມະຕິຂອງກອງປະຊຸມສະພາປະຊາຊົນແຂວງວ່າດ້ວຍການຮັບຮອງເອົາບົດລາຍງານຂອງອົງການປົກຄອງແຂວງ ກ່ຽວກັບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຂອງແຂວງ 6 ເດືອນຕົ້ນປີ ແລະ ແຜນການ 6 ເດືອນທ້າຍປີ 2019. ມະຕິກອງປະຊຸມສະພາປະຊາຊົນແຂວງວ່າດ້ວຍການຮັບຮອງເອົາບົດລາຍງານການເຄື່ອນໄຫວວຽກງານຂອງຄະນະປະຈຳສະພາປະຊາຊົນແຂວງ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2019 ຜ່ານໂດຍທ່ານ ນາງ ລຸນ ຄຳວົງໃຈ ສະມາຊິກສະພາປະຊາຊົນແຂວງຜົ້ງສາລີ.